ສະບາຍດີ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC. ມື້ນີ້ສາວແຂກກໍຊິເດີນທາງໄປຝັ່ງໄທເນາະ ໄປທ່ຽວແຖວໂຂງຈຽມເນາະ. ໄປຕາມໄປເບິ່ງກັບສາວແຂກເລີຍ. ສອງເທື່ອແລ້ວເພິ່ນມາຖອກເອົາ ມື້ອື່ນຈັ່ງໃສ່ ບໍ່ໄດ້ ກົວແຕ່ມື້ຊືນ ສາມມື້ແລ້ວຈັ່ງໄດ້ຊ່ຳນະ. ມັນບໍ່ທັນ. ກູກໍມາເອົາແຕ່ຫຶງແລ້ວ ຍັງບໍ່ໄດ້ ອີຫຼ້າລ້ຽງບໍ່ໄດ້ມາເອົາ. ເປັນຕາສ້າງບໍ່ເປັນ. ແຕ່ວ່າມື້ແລງຊິໄປພາລຸງເນມາປູກຜັກສະຫຼັດ. ຊິປູກໃສ? ປູກນຳຊາວບ້ານເຂົາຂໍລະແລ້ວ ໄປເອົາມາປູກໂລດ. ມັນຄັນບຸນເລີຍເນາະ. ສວນໃນຫັ້ນມັນຄັນບຸນພໍດີລະ. ບຸນກະເປືອງບໍ່? ເອີ ຄັນບໍ່? ໃນເດືອນໜຶ່ງ ບໍ່ໄດ້ຂໍນຳລະເນາະ. ເພາະວ່າອັນນັ້ນ ຄັນວ່າຕີໄກ່ໄປດອກ ໝົດອີແຕນເຮັດ ໂອ້ຍ ຈະແມ່ນງາມ. ຜັກປູກ ຜັກອັນທີ່ຫອມທີ່ເຮັດນີ້ ຜັກເຄືອທີ່ບ້ານຄັກ. ເບິ່ງແຕ່ລະມື້ ບໍ່ໄດ້ເບິ່ງດອກ ຄັນບໍ່ດີ ເອົາໝູກະຕາ ງາມອີ່ຫຼີດິນມັນ. ບ່ອນໃດຫວາ? ເອົາ ບໍ່ໄດ້ເຕັນປູກ ປາຍຊາດນີ້ແດງ ລ້າງຫົວມາ ໂອ້ຍ ແກະ. ໂອ້ຍ ກະນີ້ແຕ່ຂີ້ແຮງງາມດຽວປານນີ້ກໍວ່າຊັ້ນ. ເອີ ທີ່ໜ້າຂອງເຂົາໄປຢູ່ເຂົາຕູ ທຳມະດາເດີ ຢູ່ກັບໝໍເຂົາກໍເຮັດ. ດຽວພໍເມື່ອຍນີ້ ແມ່ອຸດອນ ເຈົ້າກໍຂາຍເນາະ ຫາເສື້ອເຄ້ກ. ເອີ ນອນນຳແມ່. ນີ້ເນາະທ່ານຜູ້ຊົມ ຕອນນີ້ສາວແຂກກໍລົງມາຮອດເຮືອເປັນທີ່ຮຽບຮ້ອຍແລ້ວ. ຕອນນີ້ກໍຊິຂ້າມໄປຝັ່ງໄທເນາະທ່ານຜູ້ຊົມ ຖ້າເບິ່ງຖ້າຮັບຊົມໄປນຳກັນເລີຍ ວ່າໄກສ່ຳໃດ. ຄັ້ງແລກບໍ່ເຄີຍໄປຈັກເທື່ອເນາະ. ນີ້ກໍຊິມີຂັ້ນໄດຂຶ້ນ. ນີ້ຂຶ້ນມາໃນເຮືອເປັນທີ່ຮຽບຮ້ອຍເນາະ. ເຮືອກໍສະບາຍ ມີຫຼັງຄາ ບໍ່ແດດຮ້ອນປານໃດ. ທ່ຽວໜ້າ ເຮືອນເສົາໜ້າຍັງບໍ່ໄດ້. ນີ້ຍ່າລາວກໍຊິໄປສ່ອງຫວດເນາະ ຂາຍຫວດນັ້ນແຫຼະ. ແບບໄປສ່ອງເດ້ເນາະ ເຂົາເຈົ້າກໍຊິມາຮັບເອົາ ແມ່ນບໍ່ຍ່າ? ນີ້ເນາະ ຍ່າໄປສ່ອງຫວດ. ໂອ້ ຫວດຫຼາຍຂະໜາດ. ໄປສ່ອງຢູ່ຝັ່ງໄທເນາະ. ບັນຍາກາດຍາມເຊົ້າ ງາມຫຼາຍ. ເບິ່ງລອບໆກັນເລີຍ. ກໍໄດ້ຍິນແຕ່ສຽງເຮືອເນາະ ເຮືອກຳລັງຊິອອກ ເຮືອກຳລັງຊິອອກແລ້ວທ່ານຜູ້ຊົມ. ດຽວເບິ່ງວ່າໄກຫຼືບໍ່ໄກເນາະ. ຕອນນີ້ສາວແຂກກໍຊິຈັບເວລາວ່າ ບ້ານບ່າວທຸງໄກນີ້ຈັກນາທີ ຈັກຊົ່ວໂມງຈັ່ງຊິຮອດຝັ່ງໄທເນາະ. ຕອນນີ້ 6 ໂມງ 6 ໂມງເຄິ່ງເນາະ 6 ໂມງເຄິ່ງ. ບໍ່ຮູ້ວ່າໄປຮອດພຸ້ນຊິຈັກໂມງເນາະ. ເບິ່ງກັນເລີຍ. ຕອນນີ້ກໍໄປ ນີ້ເນາະທ່ານຜູ້ຊົມ ຕອນນີ້ມາເຈີດ່ານ ເຂົາເຈົ້າກໍຊິເກັບຄ່າດ່ານ ມາກັບຫຍັງ ຊິຂ້າມໄປຝັ່ງໄທ ເຂົາເຈົ້າກໍຊິເກັບຢູ່ເນາະ ນີ້ກໍຊິມີຕຳຫຼວດ ນີ້ເນາະ ນີ້ເນາະຕຳຫຼວດ ນີ້ກໍໄປເສຍຄ່າດ່ານ. ຕ້ອງເສຍ ເພາະວ່າເຮົາຊິຂຶ້ນໄປຝັ່ງໄທເນາະ. ຖ້າເບິ່ງຕໍ່ໄປເນາະວ່າຊິເຈີອີກຈັກດ່ານ. ກໍເປັນທີ່ຮຽບຮ້ອຍແລ້ວ ຕອນນີ້ເຮົາກໍຊິເດີນທາງອອກໄປຕໍ່ເນາະ ໄປທ່ຽວຝັ່ງໄທນຳກັນເດີພີ່ນ້ອງ FC ໄປກັບສາວແຂກກັນເລີຍ. ມື້ນີ້ບ່າວທຸງກໍບໍ່ໄດ້ມາເນາະ ຖືວ່າຂັບມາໄກເລີຍທີດຽວເນາະ ຈາກບ້ານບ່າວທຸງ. ໄປເບິ່ງກັນເລີຍເນາະວ່າຊິເຈີອີກຈັກດ່ານ ຈັກຊິຈັກດ່ານ ຈັກຊິຮອດຝັ່ງໄທເນາະ. ຕື່ນເຕັ້ນຢູ່ ສາວແຂກກໍຕື່ນເຕັ້ນຊິໄດ້ໄປຝັ່ງໄທ. ຕອນນີ້ເຮືອກໍກຳລັງຊິອອກແລ້ວເນາະ ໄດ້ຍິນແຕ່ສຽງເຮືອກຳລັງຊິອອກ. ໄປກັນເລີຍ. ພຸ້ນນະທ່ານຜູ້ຊົມເນາະ ແມ່ນ້ຳຂອງຖືວ່າກວ້າງເລີຍທີດຽວ ແມ່ນ້ຳຂອງ. ບໍ່ຮູ້ວ່າຍັງອີກໄກສ່ຳໃດຈັ່ງຊິຮອດເນາະ ສາວແຂກກະບໍ່ຮູ້ຄືກັນ ໄປເບິ່ງໄປຊົມນຳກັນເລີຍເນາະທ່ານຜູ້ຊົມ ເບິ່ງກັນໄປເລື້ອຍໆ ເບິ່ງໄປເລື້ອຍໆເນາະ ຈັກໃກ້ຊິຮອດເລີຍຫຼືບໍ່. ວິວທຳມະຊາດງາມໆ ຍາມເຊົ້າທ່ານຜູ້ຊົມ. ສາວແຂກກະ ໂອ້ຍ ໜາວຫຼາຍ ໃສ່ເສື້ອແຂນຍາວສອງຊັ້ນພຸ້ນເນາະ ໜາວອີ່ຫຼີ. ສາວແຂກກະຊິຖ່າຍທຸກຂັ້ນຕອນເນາະ ຕອນຂຶ້ນໄປ ຕອນຫຍັງເນາະທ່ານຜູ້ຊົມ ກະໄດ້ເບິ່ງໄດ້ຊົມນຳກັນ. ໄປເບິ່ງກັນເລີຍວ່າຊິເຈີດ່ານອີກຫຼືບໍ່ເນາະ.